ໄປທ່ຽວກັນໄໝ ທ່ຽວກັນໄໝ ຈະໄປກໍຣີບໄປ ພີ່ແລະສະບາຍ ດຽວພີ່ພາໄປກິນຕັບ. ເອົາລະເນາະ ກະກາບສະບາຍດີທ່ານຜູ້ຊົມທຸກຄົນທີ່ໜ້າຮັກກັນເລີຍເນາະ. ມື້ນີ້ກະມາຢູ່ກັບກິນຕັບສະຕູດິໂອເນາະທຸກຄົນເນາະ, ກະຝາກກັນມາກົດໄລກົດແຊເພື່ອເປັນກຳລັງໃຈໃນຄລິບຕໍ່ໄປແດ່ເດີ. ມື້ນີ້ກະຖາມກັນເລີຍເນາະວ່າ ເອົ້າ ຄືບໍ່ເຮັດສຽງແບບນັ້ນເລີຍເນາະ, ກະມີຄົນຂໍມາເນາະວ່າຢາກໃຫ້ເຮັດສຽງສົດເນາະ, ເອົ້າ ກະເຮັດໃຫ້ເລີຍເນາະ. ແຕ່ວ່າເຮັດສຽງນັ້ນມັນກະເຮັດສຽງແບບແຕ່ງເອົານີ້ມັນຟັງບໍ່ເຂົ້າໃຈເນາະຄົນເນາະ. ເອົາສຽງສົດໄປເລີຍກໍແລ້ວກັນເນາະ. ແຕ່ວ່າມື້ນີ້ຊິມາຫຼິ້ນແລງແດງໃຫ້ເບິ່ງ ແບບວ່າຫຼິ້ນລົງແລງ ແບບວ່າແລງເຮົາແດງຫັ້ນນະ ອີໂລຮິດຫັ້ນນະ ວ່າມັນຊິຕຶງ ຫຼືວ່າມັນຊິແບບເຈີຄົນໂຫດປານໃດ ກໍມາເບິ່ງກັນເລີຍເນາະ. ໂອເຄ ຈັງຫວະນີ້ກໍ ໂອ້ໂຫ ເບິດມາຊີເຣຍກໍມີແຕ່ສອງຄົນນີ້ແຫຼະທຸກຄົນເດ້. ເອົາວ່າລົງເຮືອນນ້ອຍກໍໄດ້ ລົງໄປນະເຮົາຢ້ານແຕກເນາະ ເພາະວ່າແບບເຮົາມີຄົນດຽວ ເຂົາມີສອງຄົນ ຖ້າເຮົາເຫັນປືນກ່ອນ ເຮົາອາດຊິໂຊກດີເນາະ ແຕ່ວ່າເຮົາບໍ່ສ່ຽງ. ໂອເຄເນາະ ຈັງຫວະນີ້ຟາມຂອງໄປກ່ອນ ຢ່າເພິ່ງໃຈຮ້ອນ. ຈັງຫວະນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ໂອເຄ ຖ້າມີສຽງລົບກວນກໍຂໍອະໄພຫຼາຍໆເນາະທຸກຄົນເນາະ ເພາະວ່າບໍ່ມີຫ້ອງສ່ວນຕົວຫັ້ນນະ. ໂອເຄ ເອົາ ເກັບເຄື່ອງກໍບໍ່ຖືກ. ເອົາ ໄອວໍ ໄອວໍ ກິບສາມ. ໂອເຄ ຈັງຫວະນີ້ກໍຍັງບໍ່ ບໍ່ແມ່ນແມ ກຳລັງຊິບອກທຸກຄົນວ່າ ຫຼິ້ນແລງແດງນີ້ແບບຕ້ອງເສຍເວລາໄປໜ້ອຍໜຶ່ງເນາະ ເພາະວ່າແນວໃດແຫຼະ ຄົນມັນເພື່ອຊິຂ້າກັນເນາະ ມີແຕ່ຄົນຊຸ້ມແລ້ວກໍແຄ້ມກັນ. ແຕ່ວ່າເຮົາກໍຊິມາຫຼິ້ນບວກແດ່ ຊຸ້ມແດ່ເນາະ ກໍຖ້າບໍ່ຖືກໃຈໃຜກໍຕ້ອງຂໍອະໄພຫຼາຍໆເນາະ ເພາະວ່າເຮົາຫຼິ້ນແບບສະເຕັບຕົວເອງຫັ້ນນະ. ໂອເຄ ຈັງຫວະນີ້ກໍເກັບໄປກ່ອນ ຟາມໄປກ່ອນ ໃຈເຢັນໆ. ຫຼິ້ນແລງນີ້ຖ້າໃຜໃຈຮ້ອນ ໂອ້ຍ ຖ້າບໍ່ເກັ່ງນີ້ໃຈຮ້ອນນີ້ຕາຍເດ້ພີ່ນ້ອງເອີຍ. ໂອເຄ ກ່ອງຢາມີແຕ່ສີ່ກ່ອງເດ້ນີ້. ອ້າວ ກໍສອງ ໝວກໜຶ່ງ ສວຍຫຼາຍ. ຫຼິ້ນແລງ ໃຜຢາກຂຶ້ນແລງແດງ ບໍ່ຈຳເປັນຕ້ອງແຕ່ງຊຸດໂຫດກໍໄດ້ເນາະທຸກຄົນເນາະ. ເອົາເພັດທີ່ໄປຊື້ຊຸດນະ ໄປສຸ່ມສະກິນປືນດີກວ່າເນາະທຸກຄົນເນາະ ມັນຊິໄດ້ປຽບກວ່າເດີລົງແລງ ອັນນີ້ແນະນຳ. ໂອ້ຍ ປ່ຽນປືນກ່ອນ ປ່ຽນປືນຜິດ ເປັນຄົນເລີຍ. ໂອເຄ ຈັດຂອງກ່ອນເດີແປັບໜຶ່ງ ອັນໃດບໍ່ໄດ້ໃຊ້ກໍຖິ້ມໄປເນາະທຸກຄົນເນາະ ບໍ່ສຳຄັນ. ເກັບສຽງໄດ້ສອງອັນພຸ້ນ. ໂອເຄ ເອົ້າ ເຈີລູກຊອງພໍດີ ຫາມັນນີ້ ສວຍເນາະ. ທາງໃກ້ແນວໃດກໍຢາກບໍ່ໄຫວລູກຊອງ ຂໍບອກເລີຍ ຄະແນນແບບບໍ່ເກັ່ງແທ້ນະ. ຂ້ອຍນີ້ແບບວ່າສຽງ ທຸຍ ຊຽນລູກຊອງແລ້ວ ຖ້າບໍ່ຂີ້ໂມ້ເດ້. ໂອເຄ ລູກຊອງກ່ອນ ເອົາລູກປືນ AR ໄປຫຼາຍໆທຸກຄົນເອີຍ. ເຮົາຫຼິ້ນນະ ບວກແດ່ ຊຸ້ມແດ່ເນາະ ແລ້ວກະກັບລະເບີດນີ້ກະສຳຄັນຢ່າງໜຶ່ງເນາະທຸກຄົນເນາະ. ກໍບໍ່ໄດ້ສຳຄັນນະ ແບບມັນກະໄດ້ງ່າຍກວ່າເດ ແບບບາງເທື່ອຄົນເຂົາໂງ່ເນາະ ເຂົາລົງມາຢຽບ. ໂອເຄ ເຮີ້ຍໆໆ ຄືຊິມີຄົນວະ ຄືຊິມີຄົນວະ. ຮັລໂຫຼ ເຮີ້ຍ ໝູນມາທຸກຄົນ ໝູນມາ ອອກມາຂ້າງນີ້ ແລ້ວກະລິບເຂົ້າໝ່ອງເກົ່າເນາະທຸກຄົນເນາະ. ມັນອາດຊິວ່າເຮົາໄປເບື້ອງນັ້ນ ແລ້ວກໍມາຍິງທາງຫຼັງມັນ. ເອີຍ ຍິງກໍບໍ່ຖືກ ເອີຍໆ ເອີຍ ບີບບໍ່ໄປ ບີບບໍ່ໄປບໍ. ຮັລໂຫຼ ໂອເຄ ໂອ້ໂຫ ສອງຄົນແບບທຳມະດາທຸກຄົນເອີຍ ຍັງທຳມະດາເທົ່ານີ້. ເອີຍ ມັນຂີ້ໂມ້ເນາະ ຂ້ອຍກໍໄດ້. ໂອເຄເນາະ ຈັງຫວະນີ້ບັກກິນຕັບຂ້າໄປໄດ້ແລ້ວສອງຄົນເນາະທຸກຄົນເນາະ. ໂອເຄເນາະ ສາຍາເຈົ້າຂອງກໍຊື່ກິນຕັບເນາະທຸກຄົນເນາະ. ໂອເຄ ຈັງຫວະນີ້ໄປດູດເຄື່ອງກ່ອນ ມີຂອງຟູຢູ່. ໂອ້ໂຫ ກໍສາມວ່າ ກໍສາມກໍຟູຢູ່ໄດ້ແຫຼະ. ໂອເຄ ມື້ນີ້ຊິໄດ້ຈັກຄິວເນາະ? ມື້ນີ້ໄດ້ຫ້າຄິວກໍໂອເຄທຸກຄົນເອີຍ ລົງແລງເດ້. ແລງແດງມັນຍາກເດ້ ບໍ່ເກັ່ງຄືຫຍັງໃດ. ໂອເຄເນາະ ໃຜທີ່ຂໍມາລົງແລງ 4-1 ນະ ເອົາດີໆເດີ ຂ້ອຍເຮັດຫຼາຍເທື່ອແລ້ວ ແລງຂ້ອຍຄຸຫຼາຍເທື່ອແລ້ວ ຂ້ອຍບໍ່ໄຫວອີ່ຫຼີ. ຂ້ອຍບໍ່ແມ່ນຕຸ້ຍວັດຕອງເດ້ ຊິມາໃຫ້ອັນນະ 4-1 ເນາະ. ໂອເຄເນາະ ກໍຊິພະຍາຍາມຫຼິ້ນໃຫ້ເດີ ຜູ້ໃດຂໍມາກໍ. ໂອເຄ ຈັງຫວະນີ້ກໍຟາມແຖວນີ້ໄປກ່ອນ. ໂອເຄ ກ່ອນຊິເຂົ້າເຮືອນໄດ້ກໍຄວນເຊັກລະເບີດໄວ້ກ່ອນທຸກຄົນເນາະ ເພື່ອຄວາມປອດໄພ ຊິບຫາຍວາຍວອດເນາະ. ຈັງຫວະນີ້ກະຍ່າງມາ ບໍ່ມີຫຍັງຫຼາຍ ຕັ້ງກັບລະເບີດ. ໂອເຄ ຕັ້ງກັບລະເບີດນີ້ ເກັບມານີ້ຕ້ອງຕັ້ງທຸກຄົນເອີຍ. ບາງຄົນເກັບມາກະຕິດຢູ່ໃນໂຕໝ່ອງເກົ່າຢູ່ ບໍ່ໄດ້ເຮັດຫຍັງ ຄາຕານະສວຍ. ໂອເຄ ຈັງຫວະນີ້ກະຮູ້ສຶກວ່າສຽງຕີນ ໂອ້ໂຫ ວ່າແລ້ວ ຈັງຫວະນີ້ມຶງໂດນ. ດຽວໆໆ ເຮົາຕ້ອງອ້ອມມາຂ້າງນີ້ທຸກຄົນເນາະ. ຖ້າເບິ່ງທຸກຄົນ ຈະເອ ເອົາ ບໍ່ຢູ່ ມັນຕ້ອງມາເຮືອນຫຼັງນີ້ແນ່ນອນ. ເອົ້າ ບໍ່ຢູ່ ເອົ້າ ແບບໃດນີ້? ໂອ ໂອ້ ຈົບເລີຍບາດນີ້. ແຕ່ດຽວມັນອາດຊິຢູ່ເຮືອນສອງຊັ້ນກໍໄດ້. ເຮົາອາດບໍ່ຮູ້ຫັ້ນນະ ບາງເທື່ອມັນໄດ້ໄປຊຸມ. ເອີຍ ຢ່າ ຂ້ອຍຈະມັນສະຫຼາດເວີຍ. ໂອເຄ ຈັງຫວະນີ້ໂຍນລະເບີດຂຶ້ນໄປກ່ອນລູກໜຶ່ງ. ໂອເຄ ແລ້ວຄືໄດ້ຍິນສຽງທຸກຄົນ ມັນຄືບໍ່ໄດ້ຢູ່ນີ້ເນາະ. ຕອນອັດເກມນີ້ມັນອາດຊິບໍ່ໄດ້ຍິນສຽງເກມ ກໍຂໍອະໄພຫຼາຍໆເນາະທຸກຄົນເນາະ. ເຮົາຍັງຫາວິທີແບບຫາແອັບຢູ່ນະ. ໂອເຄ ຈັງຫວະນີ້ໂຍນໄປ ມັນຢູ່ບໍ່ວະ? ໂອ້ໂຫ ລະເບີດແຕກເລີຍ ດັນເລີຍເນາະ ບໍ່ໄດ້ຍິນສຽງຫຍັງເລີຍ. ຈັງຫວະນີ້ຈະ ອ້າວ ມັນໄປໃສວະ? ບໍ່ເຫັນເລີຍ ໄອ້ສັດເອີຍ ເວນກຳຕຳສະໜອງ. ແຕ່ວ່າໝ່ອງນັ້ນມີໄອວໍທຸກຄົນ. ເຮົາກໍບໍ່ຍອມແຫຼະ ເຮົາກໍໄລ່ຂ້າເລີຍເນາະ. ນັ້ນແຫຼະເນາະທຸກຄົນເນາະ ເຮົາກໍບອກທຸກຄົນວ່າ ເຮົາຫຼິ້ນນີ້ກໍມີບວກມີຊຸມເນາະທຸກຄົນເນາະ. ຖ້າບວກຫຼາຍມັນກໍບໍ່ດີເນາະທຸກຄົນເນາະ ມັນອາດຊິເຈີລຸມກໍໄດ້. ເຮົາກໍຊຸມໃຫ້ຄົນລົດລົງກ່ອນຫັ້ນນະ. ແຕ່ວ່າຈັງຫວະນີ້ຄືບໍ່ມີຄົນເລີຍວະ. ຫຼິ້ນແຣງມັນກໍເປັນແນວນີ້ທຸກຄົນເດ້. ເຮີ້ຍ ແຕ່ວ່າເຈີວ່າສອງຄົນວະ ແລ່ນໄປກ່ອນແຫຼະ. ໂອເຄເນາະ ມັນອາດຊິເຫັນໄອວໍຄືເຮົາຫັ້ນແຫຼະ. ແຕ່ຈັງຫວະນີ້ນະ ມັນໄປໃສແລ້ວວະ? ເຮີ້ຍ ມັນໂຍນລະເບີດຕຸ້ມຕັ້ມທາງເທິງນະ. ໂອ້ໂຫ ດຽວມຶງເຈີ. ເຮີ້ຍ ມັນເຮັດຫຍັງກັນວະ? ເຮີ້ຍ ມັນຂ້າກັນຫະ. ຮັລໂຫຼ ໂອ້ໂຫ ມີສອງຄົນອີກ. ໂຍນລະເບີດໄປມາເລີຍສູ. ເຮົາຍັງບໍ່ເພິ່ງເຂົ້າໄປເນາະທຸກຄົນເນາະ. ໄອ້ສັດເອີຍ ໂດນມາທຸກຄົນເອີຍ ຕາຍຄັກໆ. ໂອ້ໂຫ ຂ້າໄປສອງແລ້ວພວກນະ ຄືເກັ່ງແທ້ວະ. ດຽວມຶງເຈີກິນຕັບກູແນ່ນອນ. ໂອເຄ ເຮີ້ຍ ຫົວໂຜ່ ຫົວໂຜ່ ຈະ ບັກຫ່າແດກໃສ່ມຶງເອີຍເນາະ ຄືຍິງຄົມແທ້ວະ. ໂອ້ໂຫ ກໍຊິແຕກ. ອ້າວ ຈັງຫວະນີ້ໂດດໄປ ຍິງຊິຄະ ຍິງຊິຄະ ຍິງຊິຄະ. ອ້າວ ຕັ້ງໄອວໍໄວ້ກ່ອນທຸກຄົນເນາະ ເພື່ອບໍ່ໃຫ້ບັກນັ້ນເສືອກ. ໂອ້ໂຫ ອ້າວ ຕັ້ງໄອວໍແລ້ວເຮັດເກັ່ງບໍ່ຮະ? ເກັ່ງບໍ່? ຕັ້ງໄອວໍແລ້ວເກັ່ງບໍ່? ຮະ ໂອເຄ ໝູ່ມັນກຳລັງແລ່ນມາທຸກຄົນ. ໂດດຍິງບໍ່ຖືກ. ຈັງຫວະນີ້ຂໍປ້ຳຢາກ່ອນ ຖ້າບໍ່ປ້ຳຢາຂ້ອຍກໍຕາຍຫ່າແລ້ວເນາະ. ອ້າວ ໝໍນີ້ເພິ່ນບໍ່ຮູ້ເນາະວ່າຂ້ອຍຢູ່ໃສນະ. ເອີຍ ໂອ້ ຂ້ອຍນີ້ມັນເກັ່ງວ່າ ເງົາ ຍ້ອງຕົວເອງກໍມາເນາະ ຈັງຫວະນີ້. ເອີ ມັນຮູ້ເລື່ອງວ່າ ມັນຖອຍອອກວ່າ ມັນຖອຍອອກວ່າ. ຕັ້ງໄອວໍກ່ອນ ກະໂດດໄປຍິງມັນ ໂດດໄປຍິງມັນ. ໂອ້ໂຫ ອີບັກກິນຕັບມຶງເອີຍ ເກືອບແມ່ນກູຕາຍ. ໂອເຄເນາະ ສະແດງວ່າສີ່ຄົນແລ້ວ. ໂອ້ຍ ກະໃກ້ຊິຮອດຫ້າຄິວ ກະໂອເຄເນາະທຸກຄົນເນາະ. ແບບແຣງນີ້ມັນກະຂ້າຍາກໄປລະດັບໜຶ່ງໃດ໋. ຖ້າໃຜຂຶ້ນແຣງແດງເຂົາຄົງຊິເຂົ້າໃຈເນາະ ຄົນທີ່ຫຼິ້ນແບບບໍ່ເກັ່ງຄືຂ້ອຍນີ້ນະ. ຂ້ອຍນີ້ບໍ່ເກັ່ງເດ້ຂ້ອຍນະ. ໂອເຄ ໂອ້ ກໍສີ່ ສະໂຄບສີ່ ໝວກສາມ. ໄອ້ສັດເອີຍ ຄືມາຟູແທ້ວະ. ໂອ້ ໄອວໍ ໄອວໍບານເລີຍ ບານເລີຍ ສາມອັນນີ້ບານເລີຍ. ໂອເຄເນາະ ເຮົາຕ້ອງແບບຟາມເຄື່ອງໃຫ້ຫຼາຍໆເນາະທຸກຄົນເນາະ. ແຕ່ສຳລັບຂ້ອຍນີ້ນະ ຂ້ອຍວ່າກ່ອງຢາໄປ ລົງແຣງນີ້ ຢ່າງໜ້ອຍໃຫ້ໄດ້ 10 ອັນໃນສຳລັບຂ້ອຍເນາະ ເພາະວ່າຂ້ອຍເອົາພາໂລມາມາຫັ້ນນະ. ມັນກໍໄດ້ເກັບໄດ້ຫຼາຍຂຶ້ນແດ່. ແຕ່ວ່າຈັງຫວະນີ້ຂໍອັນນັ້ນກ່ອນ ຂໍແບບດູດເຄື່ອງກ່ອນ. ໂອເຄ ມີລົດມາ. ໂອ້ໂຫ ຈັງຫວະນີ້ຊິລອດຢູ່ບໍ່ຂ້ອຍນີ້ພີ່ນ້ອງເອີຍ. ໂອ້ຍ ແຕ່ວ່າຫຼິ້ນແຣງນີ້ເອົາລີງມາມັນກະດີຂະໜາດໜຶ່ງເນາະທຸກຄົນເນາະ. ເຈີລ່ວງແລ້ວເຮົາກະເປັນລີງ ແລ້ວກະແບບລອຍໄປຫັ້ນນະ. ໂອເຄເນາະ ຈັງຫວະນີ້ກະ ມັນຢູ່ໃສວະ? ສົບ ໂອເຄ ຫາມເອີຍ ໂອ້ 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 ໂອ້ໂຫ ຍິງຄົມຈັດ ຈັງຫວະນີ້ ຄືຍິງຄົມແທ້ວະ. ດຽວມຶງເຈີກູ ຈັກໜ່ອຍບັກກິນຕັບຊິໂຊສະເຕັບກະໂປກໃຫ້ເບິ່ງເນາະທຸກຄົນເນາະ. ໂອເຄເນາະ ກໍຝາກກັນກົດໄລ ກົດແຊ ກົດຕິດຕາມໃຫ້ບັກກິນຕັບຄົນນີ້ແດ່ເດີ. ໂອເຄ ຫົວໂຜ່ ຫົວໂຜ່ ສະເຕັບລູກນັ່ງນີ້ຕ້ອງຊ້ອມໄວ້ເດີທຸກຄົນເດີ ມັນກະສຳຄັນເດ້ ສະເຕັບລູກນັ່ງນີ້. ຈີເອັມຍັງບໍ່ແກ້ ອັນນີ້ຂຽວເຮັດໄດ້ເດີ ຖ້າຈີເອັມແກ້ລະ ຫ້ວຍ ຍາກເດ້. ໂອເຄເນາະ ຈັງຫວະນີ້ກະສຽວໜ້າສຽວຫຼັງຢູ່ໄດ໋ລະ ຂ້ອຍກະໄດ້. ໂອ້ຍເນາະ ເຮົາຕ້ອງແບບໃຈເຢັນໆເນາະທຸກຄົນເນາະ ໃຈເຢັນໆຄືນ້ຳລວກໄກ່ນີ້ນະ. ຂ້ອຍກໍບໍ່ຮູ້ດອກ ນ້ຳເຢັນໆມັນຄືຊິລວກໄກ່ໄດ້ບໍ່. ໂອເຄ ເຫຼືອ 20 ຄົນແລ້ວ ຈັງຫວະນີ້ ຂ້າໄປສີ່ເນາະ. ໂອເຄ ບໍ່ຍອມຢູ່ແລ້ວ ດຽວເດີທຸກຄົນເດີ ຕ້ອງຕັ້ງສະມາທິ ແລ້ວກະໃຈເຢັນໆໜ້ອຍໜຶ່ງເດີ. ໂອເຄ ແຕ່ວ່າຮູ້ສຶກວ່າຍິງລົດຖິ້ມ ເຮີ້ຍ ມີຄົນແລ້ວວະ ເອົາລົດມັນຖິ້ມກ່ອນເນາະທຸກຄົນເນາະ. ເອົາອອກມາຫຍັງນີ້ ອອກມາຫຍັງ ໂອ້ໂຫ ເຈັບໜັກເດ້. ໂອ້ໂຫ ສະກາສີເຫຼືອງແບບນີ້ຮະ ໄລຍະໄກນີ້ບໍ່ແຮງທຸກຄົນເອີຍ ແນະນຳເອເຄສີຂາວນະ. ຂ້ອຍກໍຍັງຊິເຕີມເອົາຢູ່ນີ້ ແຕ່ບໍ່ມີເງິນ ແຕ່ບໍ່ມີເງິນ. ຖ້າໃຜໃຈດີເຕີມໃຫ້ແດ່ເດີ. ຄົນ ຂ້ອຍມາເກັບກະສຸນ AR ກ່ອນ. 200 ນີ້ມັນຍັງບໍ່ຫຼາຍເດ້ທຸກຄົນເອີຍ 200 ນີ້ຍັງບໍ່ຫຼາຍເດ້. ເອົາໃຫ້ໄດ້ 300 ຈັ່ງໂອເຄ. ດຽວໆໆ ຟາມໄປກ່ອນຈັງຫວະນີ້. ໂອເຄ ເຮີ້ຍໆ ມີບໍ່ນີ້? ສະຫຼຸບມັນມີບໍ່ນີ້? ດູດຂອງໄປກ່ອນ. ອ້າວ ມີຄົນຖືກກັບລະເບີດວະ. ໂອ້ໂຫ ມັນຄືບໍ່ຕາຍເລີຍເນາະ. ບັກກິນຕັບກຳລັງດີໃຈທຸກຄົນເອີຍ. ແຕ່ຮູ້ສຶກວ່າມັນບໍ່ມີບໍ່ວະ? ຖ້າບໍ່ມີເຂົາ ເອົາ ມີ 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 ເອົາ ມີ ສັບ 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 ສັບ. ໂອ້ໂຫ ສະກາໂຄດຄ່ອຍ ນັດລະ 20 ກະແຮງຢູ່ໄດ໋ແຫຼະ. ເອີ ກະບໍ່ແມ່ນວ່າຄ່ອຍກະເດຍກະດໍແທ້. ໂອເຄເນາະ ມັນຢູ່ໃສວະ? ຫາກ່ອນທຸກຄົນ. ນີ້ກົກໄມ້ບັງ ເອົາ ເປົ້າແດງ ແຕ່ບັດຊິຍິງບັດບໍ່ເປົ້າແດງ. ໂອເຄ ເຂົ້າວົງກັນເລີຍເນາະ ເນາະ ເພາະວ່າຈັງຫວະນີ້ກະເຫຼືອ 15 ແລ້ວ ມັນກະຕຶງເຂົ້າກວ່າເກົ່າເນາະ. ວົງນ້ອຍເທົ່າໃດຄົນແຮງຫຼາຍທຸກຄົນເອີຍ. ແຕ່ວ່າຈັກແຫຼະ ເກມນີ້ມັນອາດຊິບໍ່ຫຼາຍກະມີເດ້. ໂອເຄ ຈັງຫວະນີ້ກະແນມໜ້າແນມຫຼັງໄປກ່ອນ. ເອີ ກູຕ້ອງເຮັດສຽງແນວນີ້ບໍ່ວະ? ເອີ ກະບໍ່ເຂົ້າໃຈເຈົ້າຂອງຄືກັນ. ໂອເຄເນາະ ຈັງຫວະນີ້ຕັ້ງກັບລະເບີດໄວ້ກ່ອນ ເພາະວ່າເຮົາຊິແຄ້ມຢູ່ຫຼັງນີ້ແລ້ວ. ຕ້ອງຕັ້ງກັບລະເບີດໄວ້ຫຼາຍໆ ຈັກສາມສີ່ອັນນີ້ແຫຼະ. ເອີ ໂອເຄ ເອົາ ຊຶມນີ້ກະໄດ້ເນາະທຸກຄົນເນາະ ບໍ່ມີບັນຫາ. ແຕ່ວ່າແນະນຳນີ້ຕ້ອງຕີງແດ່ເດີທຸກຄົນເດີ ລະວັງໜ້າລະວັງຫຼັງເດີ ເພາະວ່າແລງແດງນີ້ ເຂົານີ້ແບບ ແຕ່ລະຄົນນີ້ຍິງຫົວແມ່ນທຸກຄົນເນາະ. ເອີ ແລງແດງນີ້ ໂອເຄ ກະບໍ່ມີພວກໄກ່ກາເດີທຸກຄົນເອີຍ. ຈັງຫວະນີ້ກະວົງກະບີບໄປຂ້າງນັ້ນແລ້ວ ກູຊິເຮັດແນວໃດນໍ? ທາງນີ້ກະລົດມາອີກ ໂອ້ຍ ມາ ມາ ໃຜຊິເຂົ້າມາກະເຂົ້າມາໂລດ. ຈັງຫວະນີ້ສູ້ຕາຍເນາະຄົນເນາະ. ເອີ ກະບໍ່ໄດ້ຢ້ານຢູ່ແລ້ວ. ເອີ ຂ້ອຍນີ້ມັນເກັ່ງໃດ໋ໃຜວະ. ໂອເຄ ເອົາ ເອີ ສັດເອີຍ ຕົກໃຈເບິດ. ດຽວໆໆໆ ປິ່ນອອກໂປອຽມບໍ່ໄດ້ ຫຼົບມາຂ້າງນີ້ ແລ້ວກະປິ່ນມາ ສວນ ສວນ. ເມື່ອກີ້ນີ້ໄລຍະມັນບໍ່ໄດ້ເນາະຄົນເນາະ ຢາກຍິງມັນ ແຕ່ຕອນມັນໂດດບໍ່ໄດ້ ຫັກມຸມມັນບໍ່ໄດ້ທຸກຄົນເອີຍ. ລູກຊອງໃກ້ຫຼາຍກະບໍ່ດີ. ໂອເຄ ຈັງຫວະນີ້ກະ 5 ຄິວກະສົມຫວັງແລ້ວເດ້. ເອີ ໂອເຄເນາະ ຈັງຫວະນີ້ກະຟາມໄປແລ້ວ ເຂົ້າວົງເລີຍທຸກຄົນເອີຍ ບໍ່ມີຫຍັງເດ້. ໂອເຄ ເຂົ້າວົງກັນເລີຍບາດນີ້ ເຫຼືອແປດຄົນແລ້ວ ຖ້າບໍ່ນັບເຮົາກະເຫຼືອເຈັດເນາະ. ເອີ ໂອເຄເນາະ ຫວັງວ່າຊິບໍ່ມີຄົນຍິງ ໄປເລື້ອຍໆ ກູຫາກະວ່າຫວັງວ່າຊິບໍ່ມີຄົນຍິງເດ້ນີ້. ໂອ້ໂຫ ໄອ້ສັດເອີຍ ເອົາ ເຈາະໄອ້ວໍ ຈັງຫວະນີ້. ນີ້ແຫຼະທຸກຄົນ ອັນນັ້ນປະໂຫຍດຂອງລີງ ແປງເປັນພຸ່ມໄມ້ ແລ້ວກະຫາກົກໄມ້ເນາະຄົນເນາະ. ເອີ ນີ້ແຫຼະເຂົາເອີ້ນວ່າປະໂຫຍດຂອງມັນ. ຈັງຫວະນີ້ຂໍຍິງມັນດູ ມັນຄືຍິງເຮົາຫຼາຍແທ້ ມັນຄືຍິງເຮົາຫຼາຍແທ້. ຮັນໂຫຼ ເອີ ເຮົາຄວນຊິເອົາ AK ມາວະ ຈັ່ງແຮງເນາະ. ເອີ ຢ່າ ເຮົາພາດເອງທຸກຄົນ ເຮົາພາດເອງ. ໂອເຄ ຈັງຫວະນີ້ກະເກືອບຕາຍ ຈັງຫວະນີ້ເກືອບຕາຍ ແລ້ວກະຂໍແບບປ່ຽນມຸມເນາະຄົນເນາະ. ມຸມນີ້ໄອ້ວໍກະເບິດ ບາດນີ້ຕາຍ ໃຜຕາຍ? ຂ້ອຍນີ້ແຫຼະຊິຕາຍບາດນີ້. ໂອ້ຍ ອຸກໃຈເດ້ບາດນີ້. ໂອເຄເນາະ ຈັງຫວະນີ້ໄປແອດຣອບກ່ອນ. ສາທຸ ຂໍເຈີເກາະສີ່ໃໝ່ໆ ສົດໆ. ເອີ ມາ ໂອ້ໂຫ ເກາະສາມເພແລ້ວທຸກຄົນເອີຍ ເກາະສາມຊິແຕກແລ້ວ. ຢ່າມັນ ເກາະສາມກະເອົາເນາະ ຈັງຫວະນີ້. ດຽວໆໆໆ ໂອເຄ ປ່ຽນມຸມທຸກຄົນເອີຍ ມຸມນັ້ນບໍ່ໄດ້ ເຮົາຕ້ອງມາຫີນນີ້. ແຕ່ຮູ້ສຶກວ່າມັນບໍ່ມີລົດຕິຄົນເນາະຂ້າງນີ້ ຄວາມຮູ້ສຶກ. ເຮີ້ຍ ແຕ່ວ່າມີໄອ້ວໍວ່າເຮືອນຫຼັງນະ ສົງໄສມີຄະດີເດີເຮືອນຫຼັງນີ້. ເອົາລະ ອອກມາ ເຂົ້າຫົວສອງເມັດ ເຂົ້າຫົວສອງເມັດກະແຕກລະ. ເອົາ ໝູ່ກະມາ ໝູ່ເພິ່ນກະມາ. ໂອ້ໂຫ ໝູ່ເພິ່ນເກືອບແຕກພີ່ນ້ອງເອີຍ. ໂອ້ໂຫ ບັກກິນຕັບກຳລັງຍິ້ມເປີ້ຍ. ເອົາໆໆ ເຈາະໄອ້ວໍເລີຍທຸກຄົນ ເຈາະໄອ້ວໍເລີຍ ບັກກິນຕັບເຈາະເລີຍຈັງຫວະນີ້. ໂອເຄ ເອົາໆໆ ຍັງບໍ່ຕັ້ງ ພໍດີມັນຕັ້ງ ໜ້າຊິຕາຍວົງທຸກຄົນເອີຍ. ເຈາະໄປນີ້ແຫຼະ ເຈາະໄປກ່ອນ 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 ເຈາະໄປກ່ອນ. ໂອ້ໂຫ ໄອ້ວໍຄືຖືກແທ້ວະ. ໂອເຄ ເອົ້າ ໄດ້ຫົກຄິວແລ້ວບໍ່ນີ້. ໂອ້ຍ ຂ້ອຍນຶກວ່າຈັກຄິວ. ເອົາໆໆ ໂອ້ໂຫ ພຸ້ນນະ ຕີດຽວກັນອີກ ຕີດຽວກັນອີກ. ໂອ້ ວົງກະຂ້າງເຂົາອີກ ໄອ້ສັດເອີຍ ງານເຂົ້າເດ້. ເອົາ ຕາຍ. ໂອ້ໂຫ ທຸກຄົນ ຈົບຂ່າວ. ເຮີ້ຍ ເອົາ ເຈັບ ເອົາ ເຈັບ ເອົາ ຕັ້ງໄອ້ວໍຜິດ ຕັ້ງໄອ້ວໍຜິດ. ມັນຕັ້ງທັງໜ້າທັງຫຼັງເລີຍວ່າ. ຈັງຫວະແຫຼະທຸກຄົນເອີຍ ຄວນເຂົ້າວົງແລ້ວ. ເຮົາວ່າເຮົາບໍ່ໄດ້ດອກທີໜຶ່ງເນາະ ເພາະວ່າໄອ້ວໍກະບໍ່ມີ ມຸມກະບໍ່ໄດ້ ແບບບໍ່ມີມຸມໄດ້ປຽບເລີຍຫັ້ນນະ. ເອີ ໂອເຄເນາະ ກໍມາເບິ່ງກັນເລີຍເນາະວ່າເຮົາຊິໄດ້ທີໜຶ່ງ ຫຼືໄດ້ທີສອງ. ລະດັບນີ້ນະບໍ ຕາຍ ເຂົາບອກ ຂ້ອຍນີ້ຕາຍ. ໂອເຄ ແຕ່ວ່າຈັງຫວະນີ້ມັນຄື ໂອ້ໂຫ ມັນດັນມາແລ້ວ ມັນດັນມາແລ້ວ. ມັນດັນມາເບິດສອງທາງເລີຍວະ ໜ້າຊິບໍ່ລອດວະ. ໂອເຄເນາະ ຂ້ອຍຊິໄປມອບເດີທຸກຄົນເດີ ຂ້ອຍຊິໂດດດອງໆໆໄປເນາະ ຖ້າມັນຂ້າບໍ່ໄດ້ກໍມັນໂງ່ທຸກຄົນເນາະ. ຈັງຫວະນີ້ແຫຼະ ຈັງຫວະນີ້ແຫຼະ ຈັງຫວະນີ້ເຂົ້າໄປ ໂດດໄປຢອງໆ ເກາະແຕກອີກ ໂດດໄປ ຍິງກໍບໍ່ຖືກ ບາງນີ້ຍິງກໍບໍ່ຖືກ ກໍປົດ ເອົ້າ ຈົນຕາຍເລີຍ. ໂອເຄເນາະ ຈັງຫວະນີ້ກໍໄດ້ທີສອງເນາະ. ໂອເຄ ກໍມາເບິ່ງກັນເລີຍເນາະວ່າແຮງເຮົານະມັນຊິບວກຫຼາຍປານໃດເນາະ ແຮງແດງນະ. ເບິ່ງເອົາ ດຽວ ໄອ້ສັດເອີຍ ບວກ 27. ໃຜມັກຄລິບນີ້ກໍຝາກກັນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນຄລິບ.